ມັນລະມາຖ້າແລ້ວ ມັນຍາມເນາະ. ເຂົາກົ້ນມັນບໍ່? ເຂົາໄປທາງສວນໝາກຂິດແລ້ວ. ຊິໄດ້ໄປຊ່າງກິນແລງຊະ. ຍັງໂສດຢູ່ຕອນນີ້ເນາະ. ເຮົາໄປເຮົາມາໃນລະດູແລ້ງນີ້ສະດວກສະບາຍໄດ໋ພີ່ນ້ອງເນາະ. ນີ້ແຫຼະ ຄືທີ່ເຫັນນີ້ແຫຼະ ເພາະວ່າແຕ່ລະເຮືອນແຕ່ລະບ້ານນີ້ສ່ວນຫຼາຍມີສວນໂຄເພີມັນໄດ໋. ສວນໂຄເພີມັນນີ້ ໃນລະດູຝົນນີ້ ນ້ຳນີ້ຈະອັ່ງໄດ໋ແຖວນີ້ພີ່ນ້ອງເອີຍ ອັ່ງເລີຍໄດ໋ແຖວນີ້ໄດ໋. ອັ່ງເລີຍແຖວນີ້ ເປັນຄອງນີ້ ເຂົາເຈົ້າເຮັດຄອງເລີຍເນາະ. ຍອມຮັບວ່າເຂົ້ານານີ້ ໂອ້ ສຸດຍອດອະລັງການຄວາມງາມເລີຍພີ່ນ້ອງ. ງາມຂະໜາດແຖວນີ້ພີ່ນ້ອງ. ໂອ້ ຜູ້ສາວພຸ້ນນະ ໂຫຍອ້ອຍພີ່ນ້ອງ ໄປແລ້ວ ຂີ່ລົດໄຖ ລົດຈັກ. ໂອ້ ພາກັນຊິງລູກຊິງຫຼານນີ້ເນາະ ຂອງເພີຂອງມັນ. ບັນຍາກາດຮ້ອນໆ ຊ່ຳນີ້ກໍໄຄແດ່ລະ. ໄກ່ໂງ່ງກະໂທງທັນທີພີ່ນ້ອງ. ທາງນັ້ນຜູ້ຈັດປາຕີ້ຢູ່ທາງນັ້ນພີ່ນ້ອງ ບຶ້ມໆຢູ່. ມັກສຽງເພງສຽງລຳ ມັກໃນຄວາມເບີກບານມ່ວນຊື່ນພີ່ນ້ອງ. ເຂົາເຮັດໄປຊັ້ນນະ. ໂອ້ ເມື່ອຍ ຜ່ອນຄາຍເນາະ ຄວາມອິດຄວາມເມື່ອຍຍາມແລງໆ. ເປັນໄປເລີຍນະ ພິການບໍ່ນີ້? ຍ່າງໄດ້ຢູ່ບໍ່ຊະ? ຍ່າງໄດ້ສະດວກຢູ່ບໍ່? ໂອ້ ລາວພິການ ເປັນມາແຕ່ເກີດກຳເນີດບໍ່? ໂອ້ ໃຊ້ຫຍັງ ໃຊ້ໄມ້ນີ້ບໍ່ ຄ້ຳໄປນະ? ເລີ ຂໍອະນຸຍາດຍ່າງໃຫ້ເບິ່ງໄດ້ບໍ່? ໂອ້ ລາວພິການແຕ່ກຳເນີດພີ່ນ້ອງ ແຕ່ເກີດນະ. ຂໍອະນຸຍາດເດີ ໃຫ້ຍ່າງໄດ້ຢູ່ເນາະ. ໂອ້ ຍາກແລ້ວພີ່ນ້ອງ. ຄັນໄດ້ໄມ້ເທົາຄ້ຳນີ້ຊິສະດວກກວ່າບໍ່? ຢາກໄດ້ແບບນັ້ນບໍ່? ໂອ້ ຄ່ອຍໄປພີ່ນ້ອງ. ແຕ່ມືນີ້ແຂງແຮງຢູ່ເນາະ ມືນີ້ເນາະ. ໂອ້ ຖືວ່າໄປໄກບໍ່ໄດ້ເນາະ ໄດ້ແຕ່ບໍລິເວນເຮືອນນີ້. ໂອ້ ພີ່ນ້ອງ ເພາະວ່າມີຢູ່ໄມ້ເທົາຄ້ຳຂີ້ແຮ່ນີ້ນະ ສອງ ມັນມີຄູ່ໜຶ່ງອະ. ເຈົ້າວ່າຊິງ່າຍເນາະ ຖ້າໄດ້ນະເນາະ. ໂອ້ ພີ່ນ້ອງ ລາວເປັນມາແຕ່ກຳເນີດ. ບໍ່ເຄີຍມີໃຜມາຖ່າຍເຈົ້າບໍ່? ບໍ່ເຄີຍມີໃຜມາຖ່າຍເຈົ້າບໍ່? ບໍ່ເຄີຍເຫັນເນາະ. ໂອ້ ຊື່ນັ້ນເລີຍເຈົ້າ? ສາວ ສາວ ທອງສາວ ທອງສາວ. ຈັກຄົນໃນເຮືອນນີ້? ຫຼາຍຄົນແຫຼະ. ຫຼາຍຄົນ. ບໍ່ທັນໄດ້ຫ້ອງນ້ຳບໍ່ເຮືອນເຈົ້ານີ້? ຫາກະເຮັດ ຫາກະແລ້ວນະ. ໂອ້ ພີ່ນ້ອງເອີຍເນາະ ເປັນມາແຕ່ກຳເນີດ. ບັດໄປໄຮ່ໄປນານີ້ໄປບໍ່ໄດ້ ນອກຈາກໄປລົດນຳລົດໄຖບໍ່? ບໍ່ໄດ້ໄປນະ. ມີໄດ້ໄປ? ບໍ່ໄດ້ໄປ. ໂອ້ ຂໍອະນຸຍາດຖາມ ຈັກປີແລ້ວເຈົ້າ? ໂອ້ຍ ມີຈື່ແລ້ວ. ມີຈື່. ກະຈັກປີແລ້ວລາວນະ? 24 ປີ. ຍັງໜຸ່ມໆຢູ່ພີ່ນ້ອງ 24 ປີ. ແຕ່ວ່າເປັນມາແຕ່ກຳເນີດເນາະ ແບບນີ້ເນາະ. ອໍ ພິການພີ່ນ້ອງ ຍ່າງໄປມາກໍຍາກຄືເຫັນເນາະ. ເຮົາມາເຫັນ ຊື່ລະທອງສາວນະພີ່ນ້ອງ ເຮືອນລາວນີ້ເນາະ ແຄມທາງ. ກໍມັນມີນະພີ່ນ້ອງ ເຮົາກໍຊິໄດ້ ຖ້າມີໄດ້ໂອກາດນະ ກັບບ້ານເຮົາເມືອເອົາແນວໄມ້ຄ້ຳເທົາເນາະ. ໃຈກໍຢາກ ຄືຊິຄົ້ນຫາເຫັນແຫຼະ ເພາະວ່າມັນມີ FC ມອບໃຫ້ຂ້າພະເຈົ້າຕັ້ງແຕ່ພຸ້ນ ແຕ່ປຸກມົງເດືອນ 10 ນະ ແຕ່ເຂົາເຈົ້າອັນດີກ່ອນ. ມື້ນີ້ກໍຊິໄດ້ ຖ້າໄດ້ໂອກາດມາຫັ້ນນາພີ່ນ້ອງ ເລີຍເອົາມາໃຫ້ລາວນີ້ດີກວ່ານະ. ຕັ້ງ 24 ປີລາວເປັນມາເລີຍເນາະ. ເຮັດວຽກເຮັດງານກໍໄດ້ແຕ່ໜຶ້ງເຂົ້າເປົ່າໄຟໃນເຮືອນຄົວບໍ່? ໂອ້ ເນາະພີ່ນ້ອງ ອາຍຸຈົນໄດ້ 24 ປີແລ້ວນະ. ໂອ້ ຫຼາຍຄົນນີ້ ຈັກຄົນໃນເຮືອນນະ? ຮະ? ຖາມແມ່. ເອີ ນີ້ບໍ່ແມ່ເຈົ້າ? ສະບາຍດີ. ມາແຕ່ບ້ານແກ້ວວິໄລ. ໂອ້ ລາວພິການມາຕັ້ງແຕ່ເກີດພຸ້ນບໍ່ນີ້? ເອີ ນີ້ ຕັ້ງແຕ່ຊ່ຳໂຕຢູ່ຫົວລົດຫັ້ນນະ. ຕັ້ງແຕ່ນ້ອຍໆ. ເອີ ປີປາຍ 2 ປີ ແຕ່ພຸ້ນ 2 ປີ. ເລີ່ມເປັນແນວໃດ? ເອີ ເລີ່ມມາແຕ່ 2 ປີ ແລ້ວກໍເປັນເລີຍເນາະ. ເປັນເລີຍ ກະເດັກນີ້ເລີຍ. ຈັກຊິເຮັດຈັ່ງໃດເນາະ ໄປມາກໍຍາກແລ້ວນີ້ກໍເນາະ. ບາງເທື່ອກໍຕ້ອງໄດ້ປະລາວຢູ່ຜູ້ດຽວບໍ່? ຢູ່ ໃຫ້ຢູ່ຜູ້ດຽວກໍຢູ່. ເອີ ຂ້າຢູ່ກັບເຮືອນ ໜຶ້ງເຂົ້າແລ້ວ ລ້າງຖ້ວຍ ລ້າງອັນນັ້ນ ມັນໜຶ້ງໄດ້. ໂດຍ. ໜຶ້ງເຂົ້າກິນເຈົ້າຂອງ ເດີນໂທຍ ແລ້ວນັ້ນນະ ເຫັນລາວຍັງແຂງແຮງຢູ່. ແຕ່ວ່າໄປບໍ່ໄດ້. ບໍ່ ເຮົາມີຢູ່ໄມ້ຄ້ຳເຖົ້າຢູ່ໃນເຮືອນນະ. ເອີ FC ຊ່ອຍລາວມາແລ້ວເຂົາດີກ່ອນແຫຼະ. ອັນນີ້ເພິ່ນລາວພິການຕະຫຼອດ ລາວຈະເປັນໄດ້ໃຊ້ຕະຫຼອດ ໄມ້ຄ້ຳອັນນີ້ເດ້. ຈັບນີ້ນະ. ໄປສອງອັນ ເຈົ້າຊິງ່າຍ ຊິໄຄກວ່ານີ້. ອັນນີ້ນີ້ຍາກ. ເອີ ແຕ່ວ່າໃຫຍ່ເຕີບໃດ໋ ສູງເຕີບ. ມັນມີຊ່ອຍແລ້ວມັນດີກວ່າ ແລ້ວມັນມີຜູ້ໃຫ້. ແຕ່ບັນຫາຈັກຊິເອົາມາແນວໃດນີ້ ຄິດອຸກຢູ່ ເພາະວ່າເຮົາຂີ່ລົດຈັກ. ເບິ່ງກ່ອນ ເບິ່ງຕາມສະພາບຄວາມເປັນຈິງເດີ. ມີຄັນໜຶ່ງແລ້ວບັດຊິ ມັນເພບໍ່? ມັນເພ. ໂຍ ໃຊ້ຢູ່ກໍໄດ້ເທົ່າ ໄດ້ເທົ່າປີບໍ່? ໂອ້ ໄດ້ຫຼາຍເປັນ. ມັນມີຜູ້ຊ່ອຍບໍ່ ຫຼືວ່າຫ້າງຊື້ເອົານະ? ເຂົາຊ່ອຍແລ້ວ. ເອີ ມີຜູ້ຊ່ອຍແຕ່ກີ້ເນາະ. ເອີ ມີຊ່ອຍໄດ້. ໂອ້ຍເນາະ ມາລ່ຳ ຄັນທີສອງນີ້ແຫຼະ ລາວມາເຫັນລາວໄປກັບລາວ ເຂົາມາຊ່ອຍອີກແຫຼະ. ໂຄງການແຕ່ພຸ້ນເຊີມາຮອດແລ້ວ ມາຮອດແລ້ວ ຢູ່ບ້ານນາພາວນີ້ແຫຼະ. ເຂົາເຮົາໄປເອົາແລ້ວ ຈັກວັນທີ 18 ເຮົາລົງໄປເອົາ ລົງໄປເອົາແລ້ວແຫຼະ ແມ່ນໄດ້ຮອດໄດ້ ບັດຮອດກຳນົດ ວັນທີ 30 ພຸ້ນວ່າ ຮອດວັນທີ 30 ວ່າ ລົງໄປມື້ລະໄດ້ລະ ອັນແລ້ວບໍ່ໄດ້ອີກເລີຍ. ຈັກວ່າແນວໃດເນາະ. ເອີ ປິ່ນໄປປິ່ນມາ. ໄປມາແລ້ວບໍ່ໄດ້ຊ້ຳ ບໍ່ໄດ້ຊ້ຳ. ໂອ້ຍ ລຳບາກນະລາວກະ ອີ່ຕົນເພື່ອນມະນຸດດ້ວຍກັນນີ້ແຫຼະ ພີ່ນ້ອງຄືເຫັນເນາະ. ໂອ້ ລາວເຄີຍໄດ້ລໍ້ຢູ່ເນາະ ບັດນີ້ມັນເພແລ້ວມັນລ່ວງໂລດໄປຕາມການເວລາ ເຮັດໃຫ້ຍາກ ໄປກໍຍາກ ມາກໍຍາກ. ໄດ້ 5 ປີ 6 ປີໄດ້ໃຊ້ຢູ່ ເພ. ຫຼາຍຄົນບໍ່ໃນເຮືອນນີ້ ຈັກຄົນນະ? ເຈັດ ເຈັດຄົນ. ເອີ ລາວເປັນລູກຜູ້ທີເທົ່າໃດນະ ລາວນີ້? ເບິ່ງ ຈະມີຈະຈື່ເນາະ ຢ່າແລ້ວບໍ່ຈື່ກະ ຜູ້ທີຫົກ ຜູ້ທີຫົກ. ຄືຜູ້ທີລາ ໂອ້ ພີ່ນ້ອງເອີຍ ເຮົາກາຍມາບາງເທື່ອເຮົາຊິເອົາມາໃຫ້ ມັນໄກອີ່ຫຼີກໍນີ້ ໄກເດ້ ເພື່ອຊິຮອດນັ້ນກະເດີ. ຂອບໃຈຫຼາຍໆ ລາວມາເຫັນລາວນະພີ່ນ້ອງເນາະ. ຮອດຍາມນີ້ແລ້ວ ເຂົາເຈົ້າກໍເລີ່ມຈູດໄປນຳໄດ໋ນີ້ພີ່ນ້ອງ. ອັນເຜິ້ງທີ່ເຂົາປັ້ນເຊີ ຫຼືວ່າຂີ້ໂງ່ນະ ເພາະວ່າມັນໃກ້ຈະຮອດອັນລະດູເຮັດນາແລ້ວເດ້ນີ້ ເຮັດນາປີເດ້. ບ້ານນີ້ມີແຕ່ນາປີທຸກຄົນ ບໍ່ມີນາແຊງນາປາງເນາະ ເພາະວ່າເຂົາເຈົ້າວ່ານ້ຳບໍ່ຈະກຸ້ມໄດ໋ທຸກຄົນເອີຍ. ໂອ້ ການສັນຈອນເຂົາເຈົ້າໂດຍລົດຈັກມໍເຕີໄຊພີ່ນ້ອງ. ໂງ່ນີ້ ຄັນມັນມີຮົ່ມນີ້ຊິເລີ ມັນມາຢູ່ໂລດໂງ່ນີ້ທຸກຄົນ. ນີ້ເຕັມຢູ່ເນາະ ໂງ່ໃນໜ້າບ້ານເຂົາເຈົ້າ. ແລ້ວກໍເບິ່ງວິວງາມໆ ຍາມແລງ ທຳມະຊາດ. ບັນຍາກາດດີໆ ພີ່ນ້ອງເນາະ. ຫົວເຂົາເຈົ້າເຕັມເລີຍນະ ນ້ອງນະ. ໂອ້ ໝາກກະແລງມັນງາມຂະໜາດທຸກຄົນ ກະແລງໂຍມຊ້ຳ. ໂອ້ຍ ອາກາດຍາມແລງໆ ເລີ່ມລົມມາແລ້ວ ມີລົມແລ້ວມື້ນີ້ ໄຄແນ່. ສະບາຍດີ. ສະບາຍດີ. ໂອ້ ມື້ນີ້ໄປທາງເລີມັນຮ້ອນເນາະ. ຮ້ອນເດ ໃຫ້ພາເຮົາ ພາເຮົາໂຫ. ເອົ້າ ຄິດວ່າໄມ້ຈັກໄຜ່ ມີແມ່ນຕິ ນີ້ໄມ້ນັ້ນບໍ່? ໄມ້ຊອດ ໄມ້ຊອດ. ແກ່ມາແຕ່ດົງແຕ່ພູພຸ້ນ. ແກ່ມາແຕ່ເດີ່ນ. ມີເດີ່ນ. ໂງ່ຈຸເຈົ້າບໍ່ ແຊວໆນີ້ນະ? ໂງ່. ມັນກໍຢູ່ຈຸມເພີຈຸມມັນເນາະ. ໂງ່ໄທບ້ານແດ່ບໍ່? ໄທບ້ານເດ້. ຫຼາຍເນາະ. ລຸງຕື່ມແຮງຫຼາຍ ໝູ່ຕື່ມ ໝູ່ເຕີແຮງຫຼາຍ ແຮງຫຼາຍ ຄ່ຳໆ ບໍ່ໄດ້ເຕັມຢູ່. ຍາມຄ່ຳມັນມາໂຮມເນາະ. ເພິ່ນເລີນໄດ້ໜ້າຄືເຮີນນີ້ຄັກແລ້ວເນາະ. ໄດ້ຝຸ່ນໄດ໋. ໄດ້ຝຸ່ນດີ. ຊຸເຈົ້າກໍມີບໍ່? ມີແຕ່ຂ້ອຍກໍໄດ້ຝຸ່ນ ໂຕນີ້ແຫຼະ. ຈັກພໍຈຶ່ງຫຍັບມາພີ້ລະ. ແຕ່ເກົ່າມັນເປັນດິນນາບໍ່ ຫຼືວ່າບ້ານເຮົາແຕ່ກີ້? ບ້ານອ້າຍແຕ່ເກົ່າ. ບ້ານກັນເນາະ. ແຕ່ນີ້ໂຕນັ້ນເປັນຢູ່ໃໝ່ບໍ່ ໂຕນີ້ນະ? ຄືວ່າ ໂຕນີ້ແຕ່ເກົ່າຢູ່ເກົ່ານີ້ແຫຼະ. ເຂົາເອົາເຮືອນໃໝ່ຫັ້ນນະ. ເອົາເຮືອນເມືອເຮືອນໃໝ່ແລ້ວເນາະ. ເອົ້າ ບ້ານເລີນະ ມາປົນນຳບ້ານເລີນະ. ນາຊິໂຄນພຸ້ນບໍ່? ບ້ານວັງເງີ້ ວັງເງືອກ ເມືອງບົວລະພາຕິເນາະ. ໄປທາງເລີນະ? ໄປທາງບໍ່ເຫຼັກ. ທາງບໍ່ເຫຼັກ ໄປທາງບໍ່ເຫຼັກພຸ້ນ ໄປທາງບ້ານໜອງກະປາດພຸ້ນ. ເຈົ້າ ແມ່ນ. ໄປເຂົ້າທາງຜາພີລ່າງພຸ້ນວ່ານີ້. ຂ້ອຍໄປຮອດແຕ່ບ້ານຫ້ວຍຜາຍ ເພາະວ່າເດີນທາງຄົນດຽວມັນກະສ່ຽງ ບໍ່ກ້າໄປ. ໄປໄດ້ແຕ່ຊ່ຳນັ້ນ. ນີ້ກໍຮອດແຕ່ນາໂມ ໃນນາກະປໍຍັງບໍ່ໄດ້ໄປ. ໄປພຸ້ນກໍຄັກ. ຄັກບໍ່? ຄັກ. ຄັກ. ເຮົາເຄີຍໄປຢູ່ ໄປຮອດແຕ່ບ້ານປຸມລຸມ ແຕ່ໄປວຽກ ບໍ່ໄດ້ໄປຖ່າຍຄລິບແນວນີ້. ໄປທາງ ເດີນທາງໄກ ຍະອ້າຍມືທາງ ນາຊິໂຄນ ຊຽງໂຄນນີ້. ອັນໄປທາງຊື່ບຸລະພາຍະ ວ່ານະ ເລິກກວ່າເກແຮ່ເກດິນນີ້ນະ. ຍະແລ້ວເນາະ. ຍະ ລົດເກັງໄປບໍ່ໄດ້ເລີຍ ລົດເກັງ. ເຂົາກຳລັງແປງທາງນຳຕິ. ເຂົາບໍ່ໄດ້ແປງເລີຍໄດ໋. ຢູ່ແຄ່ນັ້ນເລີຍເນາະ. ອັນນີ້ຍັງດີເດ້ນີ້ ທາງແຮ່ນີ້ມັນນານເພໄດ໋. ບໍ່ໄດ້ຊູແປງຄືກັນນີ້ກະເນາະ ແຕ່ວ່ານານເພທາງ. ຫຼັງໄວ້. ຈັກໜ້ອຍເຍີໆມາແລ້ວນະ ພີ່ນ້ອງ. ນີ້ລະບັນຍາກາດ ລາວກໍພາເຮົາໂຫທຸກຄົນ. ໄວ້ເຮັດໂຫຕະກ້ານະບໍ່ນີ້? ໂຫຕະກ້າ. ໂອ້ ລາວເຮັດເກມຮຽບຮ້ອຍແລ້ວພີ່ທຸກຄົນເນາະ. ເອົາມາແຕ່ໃສລະກະໂຫນະ? ມາແຕ່ປ່າພຸ້ນບໍ່? ມາແຕ່ເດີ່ນ. ມາແຕ່ເດີ່ນພຸ້ນພີ່ນ້ອງ. ຄ່າບ້ານເຮົານີ້ ເຂົາຂາຍຫຼັກ 2000 ເລີຍທຸກຄົນເດນະ ເພາະວ່າມັນບໍ່ຈະມີໄດ້ບ້ານຂ້ອຍເອງນະທຸກຄົນ. ຫຼັກໂຫຕະກ້ານີ້ໄດ້ຊື້ໄດ໋ ຫຼັກ 2000 ກີບເລີຍທຸກຄົນ. ຢູ່ນີ້ເຂົາເຈົ້າໄປຕັດເອົາເອງໄດ໋ນີ້ ແກ່ມາຊື້ລົດໄຖມານະ. ໃກ້ຊິ ຄືຊິໄດ້ຮອດຍາມໜ້າແລ້ວເດ້ ເຂົາເຈົ້າກໍໄດ້ເຮັດນັ້ນໂຫເດ້ທຸກຄົນ ເພາະໂງ່ຫຼາຍນີ້ມັນຈະເຫົ່າ ໂຫຕະກ້າຊິບໍ່ໄດ້ດຳໜ້ານະເນາະ. ໄມ້ຈາກທຳມະຊາດນີ້ ແຕ່ວ່າໄມ້ໃນນາລາວນະ ລາວຮັກສາໄວ້ ເອົາໄວ້ໃຊ້ໃນຄອບຄົວພີ່ນ້ອງ. ບ້ານນີ້ສ່ວນຫຼາຍບໍ່ຄ່ອຍໄດ້ຊື້ໄດ໋ ຜັກໝີ່ຊີຊອມນີ້ອາດຈະບໍ່ໄດ້ຊື້ກັນ ຢ້ານໄດ້ຂໍກັນກໍບໍ່ຮູ້ເນາະ. ອໍ ແຕ່ບ້ານນີ້ຖືວ່າຂຶ້ນສະຍາວ່າໂຊນໝາກເຜັດຫຼາຍພີ່ນ້ອງ. ປ່າມື້ກ່ອນນັ້ນກະເບໝາກເຜັດກຳລັງກ້າກະມີ ກຳລັງນ້ອຍໆ. ແລ້ວກະ ໂອ້ ເຂົາກ້າຜັກຂະນະພີ່ນ້ອງ ເສື້ອກະສອບກະເປົາເລີຍເດ້. ໃນຍາມຝົນນີ້ຄືຈະເປັນຄອງນ້ຳນານີ້ນະ ພີ່ນ້ອງນະ ຄືຈະເປັນຄອງນ້ຳ. ສະບາຍດີ ໄປເຊີເລີແມ່ເຖົ້າ. ຍັງເຫັນຮຸ່ງຢູ່ບໍ່ນີ້? ໂມ້ແລ້ວ ພໍເຫັນຢູ່ເນາະ. ໂອ້ ຂໍໃຫ້ມີສຸຂະພາບແຂງແຮງແມ່ເຖົ້າ. ຈັກປີແລ້ວ? ມີຈັກ ມີຮູ້ຈັກເລີຍ ຈົນຮູ້ຈັກ. ໂອ້ ມີຈັກ ກຳໄດ້ຈຸດ ມີໄດ້ຈົດເນາະ. ໂອ້ ຕາລາວດີເລີຍພີ່ນ້ອງເນາະ. ຕາໂມ້ ໂມ້ຍັງເຫັນຢູ່ ພໍເຫັນຢູ່ເນາະ. ເຫັນຢູ່. ໂອ້ຍ ແຂງແຮງ. ນີ້ແຫຼະ ມີສຸຂະພາບແຂງແຮງ. ແຕ່ກີ້ ບໍ່ມີແປ້ງໂນ່ເນາະ ແຕ່ກີ້ເນາະ ແຂງແຮງ. ດຽວນີ້ນີ້ຊ່ຳແຕ່ເຮົານີ້ກໍເມື່ອຍແລ້ວແມ່ເຖົ້າເອີຍ. ໂອ້ ລາວເກີເຮີໂງ່ທຸກຄົນ ຈັ່ງພໍໂງ່ລາວຈັ່ງມາທາກິນນະ. ເອົາໃຫ້ຄູ່ມື້ບໍ່? ມັນລະມາທາແລ້ວ ມັນຍາມເນາະ. ເອີຍ ພີ່ນ້ອງເອີຍ ຖ້າມັນກິນເກືອມັນຈະໄປ ມັນກິນເກືອໄມ່ໄປ ທາຢູ່ຫັ້ນລະ ທາຢູ່ຫັ້ນແຫຼະເນາະ. ໂອ້ ໄດ້ປະໂຫຍດເດ້ທຸກຄົນ ຜູ້ເລີມີເກີກໍໂງ່ຕິດເກີ ຮອດໂມງແລ້ວມັນຈະມາໂລດລາວວ່າ ພີ່ນ້ອງເອີຍ. 5 ໂມງມັນມາ ເປັນໂມງເປັນເວລາມັນກໍຈື່ໄດ້ທຸກຄົນ. ເອົາໄປເອົາມາແລ້ວໂງ່ຫູບາດນີ້ ຈະຂາຍກໍເສຍດາຍແລ້ວບາດນີ້. ເສຍດາຍ. ຄັນບໍ່ຈຳເປັນອີ່ຫຼີບໍ່ໄດ້ຂາຍເນາະ. ຫູຄູ່ໂຕ ຂ້ອຍໂຄ້ໄວ້ແມ່ນແຫຼະ ໂຄ້ຄວາຍຫູຄູ່ໂຕໝົດກ່ອນນະ. ຄືຂອງເຂົາທີ່ໄດ້ລະ ໄອ້ເຄາະໄອ້ຂັງເຂົານະ. ອັນນີ້ສະບາຍ ລູບຕະຫຼອດເນາະ ມັນເລີຍຍາມຕິ ມັນໄດ້ກິນເກີນແຮງຍາມແລ້ວນີ້. ໂອ້ ພີ່ນ້ອງ ມີໂຕພີ່ໆ ລາວວ່າໂງ່ລາວບໍ່ທັນໄດ້ມາໝົດເດ້ທຸກຄົນ. ຫວ່າງນີ້ນີ້ເຂົາໃຊ້ໄດເດ້ ລົງໄປຫັ້ນຈະເປັນສາຍໂຮຍທຸກຄົນ. ຜ່ານເຮືອນຫຼັງນີ້ໄປຈະເປັນສາຍໂຮຍໄດ໋ ຄືຊິແມ່ນໂຮຍນ້ຳໝູນີ້ບໍ່ຈັກພີ່ນ້ອງ. ມັນຫຼາຍສາຍໄດ໋ໂຮຍນ້ຳໝູນີ້ ເພາະວ່າມັນມີໂຂສາມໂຂພຸ້ນເດ້ບາດນີ້. ຫຍັບເຂົ້າໄປໃນພຸ້ນນະພີ່ນ້ອງ ເຮົາໄປມື້ກ່ອນນະເນາະ. ໄດ້ພີ່ເລີກິນນະ ສະບາຍດີ. ຮະ ໄດ້ຈີນາຍ ເຕີ ໄປການເມື່ອຄືນນີ້ບໍ່? ໂອ້ ລາວໄປການເມື່ອຄືນນີ້ພີ່ນ້ອງ. ດອກຜັກກະລັດທຸກຄົນ ແກ່ແລ້ວ ຄືຊິແມ່ນເອົາໄວ້ເຮັດການະ. ເຫັນອີກແລ້ວທຸກຄົນ ເບມະຂິດເນາະ ເບມະຂິດ ຫຼື ເບມະເຜັດ ຜູ້ໄທບ້ານຂ້ອຍເອີ້ນມະຂິດເດ້ທຸກຄົນ. ຫຼາຍໆນະ ເຂົາເຈົ້າປູກໄວ້ນີ້. ຫຼາຍອີ່ຫຼີນະພີ່ນ້ອງນະ ເນາະ. ຍັງໄຄແຕ່ໄດ້ໄຟຟ້າແລ້ວໄດ໋ ບ້ານນີ້ພີ່ນ້ອງ. ເປັນຕາໂງ່ຊິເຂົ້າໄດ້ອີ່ຫຼີນີ້ເຊີ ບໍ່ໄດ້ບໍ່? ມັນກໍບໍ່ ໂອ້ ມາພານີ້ແຮງເຍີແລ້ວນີ້ນະ. ເອົາໄປປູກເຊີຊິເລີນນະ ມັນມີໂຊນບໍ່? ໂຊນຢູ່ໜ້າພຸ້ນ ອັນແບບວ່າເຮົາຂຸດແລ້ວເຮັດຫົວໂພນນະບໍ່? ປູກບາດແລ້ວແຫຼະ ເອົາໄປຂາຍບໍ່ນີ້? ເອົາໄປກິນແບບຍາມອັນນັ້ນນີ້. ຂໍຖ່າຍແດ່ເດີ ເຈົ້ານັ້ນຈີນາຍໄດ້ບໍ່? ຮະ? ໂອ້ຍ ອາຍຈັງເດ້. ໃຊ້ນ້ຳໄດບໍ່ນີ້ນະ? ໄດມັນຊິເລີນໃນໂຮຍບໍ່? ໂອ້ ສະບາຍຢູ່ເດ້ເນາະ ມີນ້ຳໂຮຍເນາະ. ໂອ້ ເຂົາເຈົ້າມາແຕ່ນາທຸກຄົນ. ໂອ້ ມັນເມີຍລົດໄຖນາເດ້ ມາແຕ່ໄຮ່ເດ້ເນາະ. ເຂົາກົ້ນມັນບໍ່? ເຂົາໄປຖາງສວນໝາກຂິດແລ້ວ. ແມ່ເຖົ້າແມ່ເຈົ້າບໍ່ນະ? ແມ່ຍ່າ. ໂອ້ ໄປການນີ້ຊິເລີແຖວເຮືອນນານີ້ບໍ່? ມີໄດ້ຫຼາຍໄປເລີ ໜ້ອຍດຽວ. ສາວຜູ້ໄທ ໃຊ້ແມ່ຈີນາຍ ແມ່ຈິງລີດ ບາງຄົນກໍເອີ້ນກັນເນາະ. ຈັກວ່າໄດ້ໜ້ອຍເທົ່ານີ້ນະ ໄປເລີຍນີ້ ມື້ຄືນນີ້ນະ ໂຄໝົດ ມີການ ແລ້ວກໍພາໄປມາ ຫຼາຍຄົນໄປນະ ສອງຄົນ ຄືຊິຫຼາຍແທ້ນີ້ເນາະ ຫຼາຍຢູ່ ຄັນໄປໄກ. ຍັງໂສດຢູ່ບໍ່ເຈົ້າ? ສ້າງຄອບຄົວແລ້ວ ເປັນແມ່ສີເຮືອນເນາະ. ເຈົ້າຢູ່ບ້ານເລີຍຊະ? ບ້ານນາພາວ ບ້ານນາພາວ. ໂອ້ ກາຍໄປພຸ້ນ ກາຍນ້ຳກະປໍໄປເນາະ. ໂດຍ ນີ້ນະ ສາວຜູ້ໄທມາຢູ່ນຳຜົວຜູ້ໄທອີກພີ່ນ້ອງ. ໃຄແດ່ຮູ້ຈັກພາສາກັນເນາະ. ເຮັດຢູ່ເຮັດກິນ ຂອບໃຈຫຼາຍໆ. ໂດຍ ນີ້ແຫຼະພີ່ນ້ອງ ໜຶ້ງເຂົ້າເປົ່າໄຟນີ້ ໝາກຂິດເຂົາເຈົ້ານີ້ຖືວ່າເກືອບວ່າຄູ່ຫຼັງຄາເຮືອນເລີຍ ເຂົາເຈົ້າວ່າ ປູກໄວ້ເລີຍ ເຂົາເຈົ້າວ່າເດ້ ປູກໄວ້ຫຼາຍໆ ແລ້ວເອົາໄປປູກຢູ່ໄຮ່ແລ້ວ ບາດແລ້ວລະເຮົາມາຍ່າງຄາແລ້ວເອົາໄວ້ກິນຍາມນີ້ເນາະ. ໂດຍ ບໍ່ໄດ້ຊື້ຂອງເຂົາ. ແມ່ນ ເອົາໄວ້ຍ່າງໄວ້ ແລ້ວກໍໄວ້ກິນຍາມນີ້ ຍາມແລ້ງ ບໍ່ມີ. ແບບຜັກຄາຜັກຫຍັງນີ້ຊື້ເອົາບໍ່ໃນບ້ານ ຫຼືຂໍເອົາບໍ່? ເຮືອນພີ່ນ້ອງມີຫຍັງແຖວນີ້? ຂໍເອົາ ຂໍເອົາ. ໃຄແດ່ຄັນວ່ານັ້ນນະ ຂໍເອົາ ຍາມນີ້ ພີ່ນ້ອງຂໍ ໄດ້ ໄປຫາເກັບແຖວດົງແຖວປ່າກໍໄດ້ ບໍ່ຫາຊື້ກໍໄດ້ ແຕ່ລະເພິ່ນ ໃຄແດ່ນັ້ນຊິເນາະ. ເລາະໄປຕໍ່ອີກພີ່ນ້ອງທຸກຄົນ. ເຮັດວຽກແລ້ວແລ້ວມື້ນີ້ເນາະ. ໂດຍ. ຊິໄດ້ໄປຫຍັງກິນແລງຊະ? ຈັກ ຜັກເນົ່າ. ຜັກເນົ່າ ແກງຜັກເນົ່າ. ແກງຜັກຂະນະທຸກຄົນເນາະ. ຕ່າງປະເທດອາດຈະເອີ້ນອີກແບບ ອາຫານຫຼັກເລີຍຍາມແລງນີ້ເນາະ. ໂດຍ. ບໍ່ໄດ້ໄປກາດແມງຈີນາຍບໍ່? ບາງມື້ກໍກາດ ບາງມື້ກໍບໍ່ໄດ້ກາດ. ກິນຄູ່ມື້ແລ້ວກໍເມື່ອຍແຫຼະເນາະ. ສັນຍານກໍໄດ້ບ້ານເຮົານີ້ເນາະ. ຫຼັກ 5 ໄດ້. ຫຼັກ 5 ໄດ້. ຮຽນຮອດ ມ.3 ບ້ານນ້ອງນີ້ກວ້າງໆເດ້ ກົກເຄົ້າຂອງເຜົ່າຜູ້ໄທແທ້ໆ ພີ່ນ້ອງ ສາວຜູ້ໄທ ທີ່ໜ້າເອັນດູນະ. ມາເຫັນສະພາບເຮືອນລາວກໍຄືວ່າອາພັບແດ່ຈັກໜ້ອຍນະ ພໍ່ຕາຍປະຕັ້ງແຕ່ພຸ້ນ ແຕ່ລາວຍັງນ້ອຍໆ ແຕ່ລາວກຳລັງເລີ່ມຄານ ແມ່ຈະວ່າແນວນັ້ນເນາະ. ມາບັດຕ້ອງໄດ້ຮັບພາລະ ບັດນີ້ອ້າຍເພິ່ນເປັນແນວນີ້ອີກບາດນີ້ເນາະ. ເອີຍ ເພິ່ນເອົາຜົວໄປສ້າງຄອບຄົວ ແລ້ວກະເມືອເຮືອນຜົວບໍ່ເອີຍເຈົ້ານະ? ໂດຍ. ແລະຍັງອ້າຍອີກຜູ້ໜຶ່ງບໍ່? ລວມກັນໝົດນີ້ກະສີ່ຫ້າທັງແມ່ເນາະ. ໂດຍ. ພີ່ນ້ອງເອີຍ ແຕ່ເຈົ້ານັ້ນຍັງຢູ່ນຳແມ່ເດ້ເນາະ. ໂດຍ. ຊ່ຳວ່າຢູ່ນຳກັນສອງຄົນນັ້ນແຫຼະ ເທົ່ານັ້ນແຫຼະເນາະ. ຢູ່ຫຼາຍຄົນ ມີແຕ່ສອງຄົນ. ຂອງເຂົາເຍີມາແລ້ວ ມັນຊິທັນບໍ່? ທັນປູກບໍ່ປີນີ້ນະ ໝາກຂິດເຈົ້ານະ? ທັນນະ. ທັນບໍ່? ຊ່ຳນັ້ນບໍ່ ແຕ່ລະປີທີ່ເຈົ້າປູກນະ? ກາຫັ້ນໃດ ປູກໄດ້ນີ້ກໍປີ ເດືອນ 6 ພຸ້ນບໍ່ປູກນະ? ຈັກ. ແບບປູກໃນໄຮ່ບໍ່ ຄວາມໝາຍທີ່ເຈົ້າປູກນີ້ນະ? ໃນໄຮ່ໃນຫຍັງເນາະ. ພີ່ນ້ອງເອີຍ ໂຮງຮຽນເຈົ້ານີ້ໄດ້ບໍ່ 5 ຫຼັກ 5 ກິໂລ ກະວ່າປະມານນະ ເຈົ້າຄືຊິບໍ່ຮູ້ດອກ. ຈັກ. ກະບໍ່ໄດ້ເລີຍ ແຕ່ວ່າລົດຖີບໄຟຟ້ານີ້ໄປກັບໄດ້ເນາະ? ໄດ້. ໂອ້ ລົດຖີບໄຟຟ້າໄປກັບໄດ້ ນ້ອງໄທໄດ້ລົດເນາະ ແຕ່ມັນກໍບໍ່ມີທຶນຮອນ ຈັກຊິເຮັດຈັ່ງໃດ ຄັນຍ່າງໄປນີ້ບໍ່ທັນ ຄັນຍ່າງໄປແມ່ນບໍ່? ຄັນໄປແຕ່ເຊົ້າກໍທັນ. ຍ່າງລັດບັດຜູ້ດຽວອີກ ຜູ້ຍ່າຜູ້ຍິງ ບັດນີ້ເປັນໄປບໍ່ໄດ້ອີກແລ້ວເນາະ. ມັນຜ່ານປ່າໄປບໍ່? ຂ້າມດົງແຮວອີກ. ດົງແຮວ ເຂົາເອີ້ນຫຍັງດົງແຮວນະ? ປ່າຊ້າ. ເຈົ້າບໍ່ຢ້ານບໍ່? ຢ້ານແຫຼະ. ໂອ້ ນ້ອງສາວວ່າຢ້ານເນາະພີ່ນ້ອງ. ອາຍຸ 16 ປີນີ້ ບ້ານເຮົານີ້ສາມາດແຕ່ງງານໄດ້ບໍ່? ຄັນມີຜູ້ມັກ ຜູ້ມາໂອ້ມາລົມອີ່ຫຍັງນີ້ ເອົາກັນໄດ້ບໍ່? ວ່ານັ້ນ. ແຕ່ບໍ່ຄ່ອຍມີຜູ້ມາລົມບໍ່? ຍັງໂສດຢູ່ຕອນນີ້ເນາະ. ໂອ້ ຍັງໂສດຢູ່ພີ່ນ້ອງ ທັງພາຍໃນຕ່າງປະເທດ ຢາກທຳຄວາມຮູ້ຈັກພີ່ນ້ອງ ກໍມາໂອ້ມາລົມເນາະ. ແຕ່ວ່າຊົນນະບົດໄກອີ່ຫຼີບ້ານນ້ອງນີ້ ຖືວ່າຊາຍແດນສະຫວັນນະເຂດກັບຄຳມ່ວນນະພີ່ນ້ອງ ບ້ານສຸດທ້າຍແຫຼະຂອງແຂວງຄຳມ່ວນ. ອອກໄປທາງວິລະກໍຖືໄດ້ສະແດງວ່າເປັນເມືອງວິລະນະພີ່ນ້ອງ ຕິດຊາຍແດນເມືອງວິລະບູລີນະ. ເມືອງໄຊບົວທອງອັນນີ້ ໄກອີ່ຫຼີນະ ແຕ່ວ່າເຂົາເຈົ້ານ້ຳໃຈດີເດ້ແຖວນີ້ພີ່ນ້ອງ ໄປເຮີນເລີກະບາງເທື່ອຈະຍໍຮອດເຂົ້າຜູ້ໄທ ຕົກກົກເຄົ້າຂອງເຜົ່າຜູ້ໄທ ບ້ານນາໂມ ບ້ານນ້ຳກະປໍ ພີ່ນ້ອງເນາະ. ມາເຫັນວິຖີຊີວິດສາວຜູ້ໄທຜູ້ໜຶ່ງ ທີ່ລາວລິເລີ່ມກຳລັງເປີດໃດເປີດຫຍັງນະພີ່ນ້ອງ ຫວ່າງເລີນນີ້ເນາະ ເຮົາກໍມາເຫັນ ກະຄືເຫັນນັ້ນແຫຼະ ຖານະກະລຳບາກແດ່ ໃນເຮືອນກະພໍແຕ່ແນວບໍ່ດີ ພໍແຕ່ແນວອາພັບພີ່ນ້ອງເອີຍ ກະໜ້າອີ່ຕົນສົງສານຜູ້ໜຶ່ງນະ. ບໍ່ໄດ້ໂອກາດຄືເຂົາເນາະ ເຮັດຫຍັງກະບໍ່ມີທຶນບໍ່ມີຮອນ ປູກມັນຕົ້ນກໍມັນບໍ່ພໍໄດ້ຫຼາຍບໍ່ ຫຼືວ່າບໍ່ມີຄົນປູກຫຼາຍແລ້ວມັນຍາກບໍ່ໃນເຮືອນ? ປູກໄດ້ຢູ່ ຄົນປູກ. ມັນບໍ່ກວ້າງປານເລີ ບໍ່ໄດ້ຫຼາຍບໍ່ປີນີ້? ຫຼາຍ ບາງປີກໍ 10 ລ້ານ 10 ປາຍລ້ານ. ແລ້ວເອົາມາ ມັນເປັນລາຄາ. ເອົາໄປໃຊ້ແນວອື່ນໝົດບໍ່? ໃຊ້ຢູ່ເຮືອນແດ່ ໃຊ້ໜີ້ແດ່ ບາງທີກະຕິດໜີ້ຊື້ສັງກະສີຢູ່ເຮືອນ. ສ່ວນຫຼາຍເປັນໜີ້ເຂົາພ້ອມບໍ່ນີ້? ຊື້ນ້ຳມັນໄຖນາ ແນວນັ້ນແຕ່ລະປີ. ເຂົ້ານະພໍກຸ້ມກິນບໍ່? ຮອດບໍ່ 100 ຊອບ? ມີຮອດ ມີຮອດ 100. 50-60. ບັດນີ້ພັດຂະໝັ້ງພັດຂາຍອີກ ບໍ່ໄດ້ແນວຄົນຂາຍ ພັດຂາຍເຂົ້າເລີຍເນາະ. ເລດເທີນ ບໍ່ສາມາດຊື້ໄດ້ລົດນະເນາະ. ໂອ້ ພີ່ນ້ອງເອີຍ ຄືເຫັນນັ້ນແຫຼະ ມາເຫັນສະພາບນ້ອງກໍໄດ້ເນາະ ລຳບາກພີ່ນ້ອງເອີຍ. ຈັກຊິແກ້ໄຂແນວໃດເນາະ ຖ້າມີຜູ້ໃຫຍ່ໃຈບຸນຢາກຊ່ວຍເຫຼືອ ຢາກຊັບພອດ ຫຼັກໆກໍຄືຢາກໄດ້ລົດເນາະ. ຫ້ອງນ້ຳກໍບໍ່ທັນແລ້ວພີ່ນ້ອງ ຈັກຊິເຮັດໂຕໃດ. ບ້ານເມືອງເພິ່ນເລີ່ມມີການພັດທະນາຄືເຫັນແຫຼະ ໄປເຂົ້ານຳພີ່ນ້ອງກໍບໍ່ໄດ້ແລ້ວເນາະ ຫຼາຍເທື່ອຫຼາຍທີ່ກໍແມ່ນແລ້ວວ່າ. ໂດຍ. ມີແຕ່ແນວຍາກ. ແຕ່ບ້ານລາວນີ້ອຸດົມສົມບູນຢູ່ ມີຫ້ວຍພີ່ນ້ອງ ມີສາຍຫ້ວຍໄກ ຍາມນີ້ກໍຍັງໃຊ້ນ້ຳຫ້ວຍຢູ່ເນາະ. ເຂົາເອີ້ນຫ້ວຍຫຍັງໂຕນີ້ນະ ຫ້ວຍໃກ້ເຮືອນນ້ອງນີ້? ຫ້ວຍຊາຍ. ຫ້ວຍຊາຍ ໄຫຼໃສ່ຫ້ວຍນ້ຳໂມນັ້ນບໍ່? ໂດຍ. ຂ້າງນີ້ເປັນຫ້ວຍຊາຍພີ່ນ້ອງ. ມື້ໜ້າຊິມາແວ່ມາຕາມຕິດວິຖີຊີວິດຂອງນ້ອງໄມ້ນະພີ່ນ້ອງ. ມື້ນີ້ຄ່ຳແລ້ວ ດຽວເຮົາກັບກ່ອນເດີ. ໂດຍ. ມື້ໜ້າຊິມາແວ່ມາຢາມໄມ້ພີ່ນ້ອງ ຖ້າໄດ້ໂອກາດມາເນາະ. ແລ້ວກໍຂໍຂອບໃຈຫຼາຍໆທີ່ໃຫ້ສຳພາດໂອ້ລົມພີ່ນ້ອງ. ເລີກກໍສູ້ໆເດີ ເປັນກຳລັງໃຈໃຫ້ເດີ ບໍ່ຕ້ອງທໍ້ຖອຍ. ຖ້າມີຄົນຊ່ອຍ ອ້າຍແຮ່ງດີໃຈ ຢາກໃຫ້ມີຄົນຊ່ອຍນ້ອງເນາະ. ຄືເວົ້າແຫຼະ ຢາກຮຽນກໍບໍ່ໄດ້ໂອກາດເນາະ. ໂດຍ. ແນວໃດກໍເປັນກຳລັງໃຈໃຫ້ເດີ ສູ້ໆເດີ. ໂດຍ. ສຽງດີຢູ່ລະພີ່ນ້ອງເອີຍ ສາວໂສດສາວຄູນກໍໄດ້ເນາະ.